ວິທີຕັ້ງຄ່າເວລາເຮົາເຂົ້າອ່ານ Messenger ແລ້ວບໍ່ໃຫ້ຜູ້ສົ່ງຮູ້ວ່າເຮົາອ່ານແລ້ວ ເຮົາມີວິທີສຳລັບການຕັ້ງຄ່າໂຕນີ້. ແລ້ວເຮົາເບິ່ງນຳກັນເລີຍເນາະວ່າເຮັດແບບໃດ. ກ່ອນອື່ນເນາະ ເຮົາຕ້ອງເຂົ້າໄປແອັບ Messenger ແລ້ວເຮົາມາຢູ່ບ່ອນສາມຂີດເມນູເບື້ອງລຸ່ມນີ້ເນາະ ມັນຄວນຈະຢູ່ເບື້ອງເທິງເນາະ ແຕ່ຂອງຂ້າພະເຈົ້າຢູ່ເບື້ອງລຸ່ມ. ແລ້ວເຮົາກົດເຂົ້າ ມັນຈະໂຊມາໜ້ານີ້ ເຮົາເລືອກຢູ່ການຕັ້ງຄ່າ. ໂອເຄ ແລ້ວເຮົາເລື່ອນລົງມາ ເລື່ອນມາເລືອກຢູ່ບ່ອນຄວາມເປັນສ່ວນຕົວ ແລະ ຄວາມປອດໄພ. ໂອເຄ ເມື່ອມາໜ້ານີ້ແລ້ວ ເຮົາເລື່ອນລົງມາ ໃຫ້ເຮົາມາເລືອກຢູ່ໃບຕອບຮັບການເປີດອ່ານ ຄລິກເຂົ້າ. ໂອເຄ ມາຮອດໜ້ານີ້ເນາະ ໃຫ້ເຮົາມາກົດປິດຢູ່ບ່ອນສະແດງໃບຕອບຮັບການເປີດອ່ານນີ້ເນາະ ໃຫ້ເຮົາກົດປິດໄວ້. ພຽງເທົ່ານີ້ກະສຳເລັດແລ້ວເນາະ ເວລາເຮົາອ່ານເຂົາຈະບໍ່ຮູ້ແລ້ວ.